ອໄດ້ຫຼືບໍ່. ນີ້ແຫຼະທຸກຄົນ ຕອນນີ້ຄືມີທັງລົມແລ້ວກະຝົນ. ບ່ອນນີ້ແຫຼະມັນເປັນຫຼຸມ ຖ້າເບິ່ງເດີ ຫັ້ນເດ ລົງ ເຫັນບໍ່ ດຳເບິດເລີຍ. ສະບາຍດີທຸກຄົນ ຕອນນີ້ເປັນເວລາຢູ່ 6 ໂມງແລງ ຊິເຂົ້າ 7 ໂມງແລ້ວທຸກຄົນ. ພໍດີຕອນນີ້ຊິຢູ່ຮ້ານ ຢູ່ຮ້ານແລ້ວກະກຳລັງຊິເມືອເຮືອນທຸກຄົນ ແຕ່ວ່າຝົນຕົກ ຕົກບັກແຮງໆ ທຸກຄົນ ບໍ່ຮູ້ວ່າຊິເມືອໄດ້ຫຼືບໍ່. ມື້ເຊົ້ານີ້ກະຕົກເດ້ທຸກຄົນເອີຍ ຕົກແບບ ຕົກແຮງເລີຍແຫຼະ ຝົນຫາຕົກແຮງເລີຍ ແຕ່ຊິວ່ານ້ຳຫາມັນຊິຖ້ວມຮ້ານເນາະ ມື້ເຊົ້ານີ້ຫັ້ນນະ ກະເລີຍແບບເອະໃຈວ່າຊິມາຫຼືບໍ່ມາຫັ້ນນະ ແຕ່ສຸດທ້າຍຊິກະມາທຸກຄົນ ເພາະວ່າມັນປະມານ 10 ໂມງນີ້ແຫຼະ ຊິມາຮ້ານຫາ 10 ໂມງນີ້ແຫຼະ ແລ້ວກະຈາກນັ້ນມັນກະຕົກຢູ່ ຕົກຢູ່ແລ້ວມັນກະເຊົາ ເຊົາແລ້ວກະ ຫາກມັນຕົກລິນມື້ນີ້ຫາ ມັນຕົກລິນຢູ່ ແລະຕອນນີ້ຊິກຳລັງຊິເມືອ ມ້ຽນຮ້ານຮຽບຮ້ອຍແລ້ວເນາະ ລ້າງອຸປະກອນຮຽບຮ້ອຍແລ້ວ ແລ້ວວ່າຊິເມືອ ແລ້ວພັດຝົນແຮງໆ ທຸກຄົນ ແຮງຕົກແຮງດຽວນີ້ຫາ. ໄປ ດຽວຊິຈະພາໄປເບິ່ງເນາະທຸກຄົນເນາະ. ຕອນນີ້ເປັນເວລາຢູ່ 6 ໂມງປາຍ ຊິເຂົ້າ 7 ໂມງແລ້ວຕອນນີ້ຫາ. ອຸກຢູ່ທຸກຄົນເອີຍ ອຸກ ໃຈໜຶ່ງກະແບບຢ້ານນ້ຳຖ້ວມອີກຫັ້ນນະ ແຕ່ວ່າຊິກະເກັບເຄື່ອງແມ່ນຫຍັງຂຶ້ນແລ້ວ ແຕ່ເສື້ອຜ້າຊິບໍ່ໄດ້ເອົາຂຶ້ນເນາະ ເພາະວ່າບໍ່ຮູ້ວ່າມັນຊິຖ້ວມຫຼືບໍ່ນະທຸກຄົນ ແບບເຈົ້າແມ່ເຮົາຄູຂຶ້ນຫັ້ນ ມັນບໍ່ຖ້ວມຫັ້ນ ເມື່ອຍເດດອກຫັ້ນນະ ກະເລີຍລັງເລຢູ່ ກະເລີຍນັ່ງຖ້າເນາະ ນັ່ງຖ້າຝົນເຊົາ ເວົ້າຊິເມືອ. ໄປ ດຽວຊິຈະພາໄປເບິ່ງທາງນອກເດີ ເລີຍບໍ່ຮູ້ວ່າຊິຈະໄດ້ເມືອຫຼືບໍ່ເນາະ. ອັນນີ້ກະຄືຊິປະແບບນີ້ເລີຍໄດ໋ ແຖວນີ້ກະຄືມ້ຽນແລ້ວ. ອັນນີ້ກະຄືເຄື່ອງເຈົ້າສີເນາະ ອັນນີ້ກະຄືຮ່ອງຮອຍເກົ່າມັນ ເຫັນບໍ່ ດຳເບິດເລີຍ. ເຄື່ອງເຈົ້າສີ ອັນນັ້ນເປັນຝົນທຸກຄົນເອີຍ ຕອນນີ້ ໂອ້ ແຮງໆ ລາກະຂາຍເຫຼັກ ເຮັດແນວໃດຈັ່ງເມືອໄດ້ບາດນີ້? ໂອ້ ທຸກຄົນ ນ້ຳມາແລ້ວ ນ້ຳມາແລ້ວນີ້ ເຫັນບໍ່ນີ້ ນ້ຳມານີ້. ນີ້ແຫຼະທຸກຄົນ ຕອນນີ້ຄືມີທັງລົມແລ້ວກະຝົນ. ບ່ອນນີ້ແຫຼະມັນເປັນຫຼຸມ ຖ້າເບິ່ງເດີ ຫັ້ນເດ ລົງປຸບເລີຍ. ມັນອາດຈະບໍ່ໄດ້ຍິນສຽງຄົນ ເພາະວ່າຊິບໍ່ໄດ້ໃຊ້ ຕອນນີ້ຄືພາຍຸເຂົ້າ ໄຊບົວທອງ ຄາດການວ່ານ້ຳຈະຖ້ວມ. ຕອນນີ້ຄືລໍຖ້າຝົນເຊົາທຸກຄົນເອີຍ ບໍ່ຮູ້ວ່າມັນຊິເຊົາຈັກໂມງ. ຄາດການວ່ານ້ຳຊິຖ້ວມອີກ. ກໍຍັງຈະເກັບເຄື່ອງໄວ້ເນາະ ເພື່ອມີ ຢ້ານນ້ຳ ອນນີ້ຄືຝົນເລີ່ມເຊົາແລ້ວເນາະ ດຽວຊິຈະນຸ່ງເຄື່ອງ ກຽມເມືອແລ້ວ ເພາະວ່າຕອນນີ້ເຂົ້າສານກໍມາເດ້ທຸກຄົນ ບໍ່ຮູ້ວ່າມັນຊິເມືອໄດ້ໃດ ມັນນອນຢູ່ດຽວນີ້ ອຸກອັ່ງຢູ່ ເຂົ້າສານກໍມາ. ຕອນນີ້ຄືຝົນເຊົາແລ້ວເດ້ທຸກຄົນ ແຕ່ວ່າສາວສີວ່າຢ້ານມັນລັດທາງຫັ້ນນະ ແບບຄືມັນຊິເຊົາ ແຕ່ວ່າມັນຊິລັດທາງເຮົາຫັ້ນນະ. ດີໆ ຄືມັນຢາກມາອີກແລ້ວນີ້. ອຸກອັ່ງເດ້ທຸກຄົນ ຖ້າວ່າມື້ອື່ນນ້ຳຖ້ວມນີ້ກະປິດຮ້ານອີກ ຫາກໍມາເປີດ ປິດອີກ. ໄປ ກຽມຕົວ ພາທຸກຄົນເບິ່ງກະເລີຍເສັ້ນທາງກັບສາວສີຊິເປັນຈັ່ງໃດເນາະ. ມືດເດ້ທຸກຄົນເອີຍ ມືດ ມືດ ມີແຕ່ອາໄສອັນແສງອັນນັ້ນລົດຫັ້ນແຫຼະ. ລຸຍທຸກຄົນ ລຸຍ ອຸກອັ່ງເດ້. ມັນເລີ່ມຕົກອີກແລ້ວ. ເຂົ້າສານເພິ່ນນອນ ເຂົ້າສານ ເມືອລູກ ເມືອບໍ່ ຫຼືຊິນອນນີ້? ຮະ ເມືອບໍ່ ຫຼືຊິນອນນີ້? ເຂົ້າສານ ເພິ່ນມາເອງເດ້ທຸກຄົນເອີຍ. ມາແຕ່ເຮືອນພຸ້ນແຫຼະ ມາຫາສາວສີຢູ່ຮ້ານນະ ມາແບບທຸກມື້ນະ ຖ້າວ່າເຫັນສາວສີມາພີ້ມັນກໍມາ. ເຂົ້າສານນອນແລ້ວທຸກຄົນເອີຍ ຢ້ານມັນໜ້າຈະຍ່າງເມືອ ຍ່າງເມືອນຳຫຼັງ. ເວລາທີ່ມັນເມືອຫາປຽກຄູ່ເທື່ອທຸກຄົນເອີຍ ອີ່ຕົນມັນດະ ແຕ່ວ່າຈັກຊິເອົາມັນຂຶ້ນລົດແນວໃດຫັ້ນນະ ມັນບໍ່ເຄີຍຂຶ້ນລົດ ອັນລົດຈັກຫັ້ນ ແບບຂຶ້ນທາງໜ້າຫັ້ນນະ ເຮົາກໍເອົາບໍ່ແພ້ແດ່ ເພາະວ່າມັນກໍໂຕໃຫຍ່ເນາະ. ມີແຕ່ວ່າລົດຖີບໄຟຟ້າແລ້ວມັນຂີ່ໄດ້ແຫຼະ ຂີ່ມາໄດ້ ຂີ່ມານຳເລີຍ. ອັນນີ້ພັດລົດຈັກ. ເຂົ້າສານເມືອເລີຍລູກ ໄປ ເຂົ້າສານ ໄປ ເມືອ ເມືອ ເມືອ. ນອນຢູ່ໃດ໋ ນອນນີ້ເດີສະເດີ ດຽວມື້ອື່ນແມ່ມາເດີ. ໂອ້ ສານຊິນອນນີ້ບໍ່? ຫື? ສານຊິນອນນີ້ບໍ່? ມຶນ ມຶນ ບາຍບາຍລູກ ຕື່ນ ຕື່ນ ນອນຄັກນອນແນ່ແທ້. ກໍຄືຝົນກະເຊົາແລ້ວທຸກຄົນເອີຍ ເຊົາແລ້ວ ແຕ່ວ່າມັນກະຍັງອັນຍິບໆຢູ່ ຢ້ານມັນລັດທາງຫັ້ນນະ ຢ້ານນ້ຳລັດທາງເດ້ ເບິ່ງເວີຍ ນ້ຳມັນກຳລັງຊິອັ່ງມານີ້ ເຫັນບໍ່ ມັນກຳລັງໄຫຼເຂົ້າມາ ບ່ອນນີ້ ອຸກອັ່ງເດ້ເນາະ. ບ່ອນນີ້ກໍຄືຫຼຸມເດ້ທຸກຄົນເອີຍ ຄືມັນບໍ່ໄດ້ມີຫຼຸມເດ້ ແຕ່ວ່າມັນມີຫຼຸມເດ້ບ່ອນນີ້ນະ. ທາງເມືອເຮືອນສາວສີ ຕອນນີ້ຖ່າຍຫຼ້າມາເນາະ ເພິ່ນຂາຍເຫຼັກ ເພິ່ນເຂົ້າຫ້ອງນ້ຳເດ້ ເພິ່ນຂາຍເຫຼັກ ເຫຼັກລາວຢູ່ນີ້ແຫຼະ. ຄົນ ຕອນນີ້ຄືຊິຈະກັບແລ້ວນະ ເຄື່ອງກະປະໄວ້ແບບນີ້ແຫຼະ. ກັບແລ້ວນະ ເພື່ອຖ້າຝົນເຊົາເນາະ ຊິຈະໄປຊື້ອັນກິນ ເມືອກິນເລີຍ ເພາະວ່າຢາກຊື້ໝີ່ ຊື້ໝີ່ເມືອຕົ້ມ ແຕ່ວ່າຊິຫາອັນ ປຽກເລີຍ. ນ້ຳກຳລັງມາເດ້ນີ້. ອ້າຍ ອ້າຍ ມີອະໄລກິນບ້າງ? ນເດີນທາງ ຕອນນີ້ຄືຝົນມັນຢາກເຊົາແລ້ວເນາະ. ສີອັນນັ້ນໄດ໋ ສີອັນເປີດໂໝດເຄື່ອງບິນໄດ໋. ຄັນຮົ່ມກໍບໍ່ໄດ້ໃສ່ຕອນ ຄືແບບບໍ່ມີມືຈັບນະ. ທາງອັນຢູ່ບ້ານສາວສີກໍຊິມືດປະມານນີ້ແຫຼະທຸກຄົນ ກາງຄືນນະ. ອັນນີ້ຄືຢູ່ຕະຫຼາດໄດ໋ ຢູ່ຕະຫຼາດມັນຊິແຈ້ງແດ່ໄດ໋. ຢູ່ເຮືອນສາວສີຄືແບບມືດອຶມລຶມຢູ່ແຫຼະ. ບັນຍາກາດຝົນ ອໍ ນ້ຳຢາກມາເລີຍໄດ໋ນີ້ ຄືມັນອັ່ງເລີຍ. ມັນຕ້ອງຢູ່ເຈະໆ ເນາະ ທາງມືດ. ບ່ອນອັນສີ່ແຍກນີ້ເຄີຍເກີດອຸບັດຕິເຫດໄດ໋ ຍ້ອນວ່າຂັບໄວທຸກຄົນ ແລ້ວກໍມັນມືດແດ່ ເຊັ່ນ ລະວັງ ມືດອີ່ຫຼີ ປະມານນີ້ແຫຼະທຸກຄົນ ມືດ. ອັນນີ້ຄືເວລາທີ່ວ່າສີກັບເນາະ ແຕ່ລະເທື່ອເນາະ ກໍຈະມືດໄປນີ້ແຫຼະ. ບໍ່ຮູ້ວ່າຢູ່ອັນທາງເຂົ້າເຮືອນສາວສີນ້ຳຊິຖ້ວມຫຼືບໍ່ເນາະທຸກຄົນ. ສີຢ້ານເດ້ ຢ້ານແບບມັນມາຫັ້ນນະ ມັນມາກໍຄືເສັດໂລດ. ນ້ຳມາ ທຸກຄົນ ດຽວຮອດເຮືອນສີຈັ່ງຖ່າຍໃຫ້ເບິ່ງເດີ. ຕອນນີ້ຄືໂທລະສັບ ນ້ຳເຂົ້າໂທລະສັບ. ໂອເຄທຸກຄົນ ເຈີກັນຢູ່ເຮືອນ. ຕອນນີ້ຄືລຸ້ນທຸກຄົນວ່າສີຈະເຂົ້າເຮືອນໄດ້ບໍ່. ໂອ້ ຈັ່ງມ່ວນແທ້. ໂອ້ ຈະເຂົ້າໄດ້ໄຫວ. ໂອ້ໂຫ ກົງຄືມ່ວນແທ້ຫວາ. ໂອ້ ນ້ຳທຸກຄົນ ເອີຍ ແຕ່ວ່າໜ້າຈະເຂົ້າໄດ້ຢູ່. ກ້ອງສາວສີບໍ່ເຫັນເລີຍ ແຕ່ວ່າຢູ່ກາງນານີ້ກໍຄືແບບຢາກຂາວໆເລີຍໄດ໋. ນ້ຳນີ້ກຳລັງມາເດ້ ຂາວແລ້ວ. ໂອ້ ນີ້ ນ້ຳກຳລັງມາ ນ້ຳກຳລັງມາ. ອຸ້ຍ ສຽວມາກ. ເຮືອນຢ່າງປອດໄພທຸກຄົນ. ວ້າຍ ເກືອບຊະແລ້ວ ຢ້ານບໍ່ໄດ້ອັນມາເຮືອນກັບປານນັ້ນ. ດີແຕ່ຝົນເຊົາເນາະ. ຕອນນີ້ສີກະຮອດເຮືອນເປັນທີ່ຮຽບຮ້ອຍເນາະ. ເກືອບມາບໍ່ໄດ້. ດີແຕ່ມັນເຊົາໃຫ້ເນາະ, ແຕ່ຖ້າຖ່າຍອີກຈັກໜ້ອຍກະໜ້າຈະມາອີກບໍ່ຈັກຝົນນະ. ມື້ນີ້ສີວ່າມັນໜ້າຈະຕົກອີກທຸກຄົນເອີຍ, ໜ້າຈະຕົກອີກເນາະ ເພາະວ່າພາຍຸເຂົ້າ ພາຍຸເຂົ້ານະ. ເຂົ້າຫວຽດບໍ ຢູ່ໃນເຟສບຸກເຂົາກະເອົາລົງເນາະ, ຢູ່ຈີນ ຢູ່ຈີນບໍ ຫຼືຫວຽດນີ້ແຫຼະ ພາຍຸແບບຕົ້ນໄມ້ຫັກແມ່ນຫຍັງ. ນ້ຳຂອງກະທຸກຄົນ ນ້ຳຂອງຫາ ນ້ຳກຳລັງມາ ນ້ຳກຳລັງມາ ແບບມັນເປັນຟອງເປັນຟອງຂຶ້ນຫັ້ນນະ. ສີເຫັນເຂົາຖ່າຍລົງດອກ. ກະມື້ນີ້ກະຖືວ່າຕາຢ້ານເນາະທຸກຄົນ ຕັ້ງແຕ່ຕອນເຊົ້າພຸ້ນ, ຕັ້ງແຕ່ຕອນເຊົ້າ ຕອນເຊົ້າກະແບບຕົກແຮງເທົ່າໃດ ລົມອີກ ຕົ້ນໄມ້ເຂົາຈົນແບບປິວໄກວເລີຍນະ ເປັນຕາຢ້ານ. ແຕ່ວ່າຕອນເຊົ້າເຮົາຊິບໍ່ໄດ້ຖ່າຍໃຫ້ເບິ່ງເນາະທຸກຄົນເນາະ, ເພາະວ່າແຕ່ໄດ້ຖ່າຍແບບແຕ່ລົງເຟສຫັ້ນແຫຼະ. ເພາະວ່າສີກຳລັງລ້າງຖ້ວຍຕອນຫັ້ນ ພໍດີລ້າງຖ້ວຍແລ້ວ ແລ້ວມັນກະເຊົາ ເຊົາແບບມີແຕ່ຝົນຫັ້ນນະ ມັນບໍ່ມີລົມມານະທຸກຄົນ. ມື້ນີ້ກະໄປທຸກຄົນ ຕອນນີ້ສີກະຮອດເຮືອນແລ້ວເນາະ, ດຽວສີຈະຂໍໂຕໄປດັງໄຟເຮັດກິນກ່ອນທຸກຄົນເອີຍ. ຂອງກິນກະບໍ່ມີຫຍັງຫຼາຍທຸກຄົນເອີຍ, ຕົ້ມໝີ່ ຕົ້ມມາມ່າເນາະ. ຫາກະມາຕອນນີ້ເປັນເວລາຢູ່ 7 ໂມງ 7 ໂມງປາຍແລ້ວ ກະປຽກໄປເລີຍ ຜົມເຜັນກະ ເພາະວ່າສີບໍ່ໄດ້ກາງຂະໜົມມາເນາະ, ເພາະວ່າກາງກະມັນເໜື່ອຍມືຫັ້ນນະ ມັນເຈັບມືຫັ້ນນະ ກະເລີຍບໍ່ໄດ້ກາງ ກະເລີຍເລັງລົດມາເລີຍ. ດີແຕ່ມີເສື້ອແຂນຍາວກັບໝວກ. ໄປທຸກຄົນ ສີຈະໄດ້ຂໍໂຕຈົບຄລິບພຽງເທົ່ານີ້ລະເດີ. ຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວສີແດ່ເດີທຸກຄົນເດີ. ມາເບິ່ງກັນວ່າມື້ອື່ນນ້ຳຊິຖ້ວມຮ້ານສາວສີຫຼືບໍ່ເນາະ, ເປັນແນວໃດສີກະຊິອັບເດດລົງເນາະທຸກຄົນເນາະ. ໄປທຸກຄົນ ບາຍບາຍ.